ສະບາຍດີທຸກຄົນ ພົບກັບຊ່ອງອໍດີ້ພາເລາະເນາະ. ມື້ນີ້ອໍດີ້ພາເລາະໄດ້ພາທ່ານຜູ້ຊົມມາທີ່ບ້ານແສນອຸດົມເນາະ. ເຮົາມານາແສນອຸດົມເນາະ ມື້ນີ້ແມ່ນເຮົາມາເອົາປາ. ໂດຍວິທີການເອົາປາຂອງເຮົາໃນມື້ນີ້ແມ່ນເຮົາຈະມາຕຶກປາເນາະ ໃຊ້ເບັດຕຶກປາ. ແຕ່ເບິ່ງຈາກສະພາບນີ້ຄືຊິໄດ້ຍາກ ສະນັ້ນເຮົາກໍເລີຍມີວິທີໜຶ່ງ ກໍເລີຍກາງມອງເນາະ. ຕອນນີ້ອ່າວເຮົາກໍໄດ້ລົງໄປວາງມອງ ວາງມອງ ກຽມກາງມອງເນາະ ແລ້ວກໍໄລ່ປາໃຫ້ມັນມາຕິດມອງທີ່ເຮົາກາງໄວ້. ໂອເຄ ດຽວນີ້ເພິ່ນກໍລົງໄປແລ້ວເນາະ ເຫັນບໍ່ ເສື້ອແດງໆທາງນັ້ນເນາະ ອາພັນເນາະ. ຈຸດທີ່ເຮົາກາງກໍກາງຈາກບໍລິເວນນີ້ ຢູ່ບ່ອນນີ້ ຕົວນັ້ນຈະເປັນໜອງໃຫຍ່ເນາະ ໜອງໃຫຍ່ຈະເລິກ ແຕ່ວ່າເຮົາກາງຢູ່ບ່ອນຕື້ນບ່ອນນີ້ ແລ້ວເຮົາຈະກາງໃຫຍ່ໆໆໄປຮອດທາງຟາກນັ້ນ ແລ້ວເຮົາກໍຈະໄລ່ປາມາໃຫ້ມັນມາຕິດມອງເນາະ. ເອົາເປັນວ່າຈະເປັນຈັ່ງໃດ ດຽວເຮົາໄປຕິດຕາມເບິ່ງກັນເນາະ ວ່າເຮົາຈະໄດ້ປາບໍ່ໃນມື້ນີ້ ຫຼືວ່າເຮົາຈະກິນເຂົ້າກັບແຈ່ວ. ດຽວເຮົາມາຕາມຕິດຊີວິດການໃສ່ມອງເນາະ ເປັນຈັ່ງໃດ. ເປັນຕາມີຢູ່ປາ ມິດອີ່ຫຼີເນາະ ຫຼືວ່າເຂົາມາເອົາລະບໍ່ເນາະ. ປົກກະຕິກໍດີ້ນແດ່ວໆເລີຍເນາະ. ອັນນີ້ມິດຈີ່ຫຼີເວີຍ ວ່າບໍ່ແນ່ ຖ້າມັນລີນະ ມັນຮ້ອນ. ດຽວເຮົາກໍຈະຢາຍໄປເລື້ອຍໆເນາະ ຢາຍມອງຈົນໄປຈ້ຳພຸ້ນແຫຼະ ສຸດພຸ້ນແຫຼະ. ເຮົາກໍຈະມີການໄລ່ກັນ ໄລ່ປາ. ໂອເຄ ເອົາ ຊ່ວງນີ້ໄປໃສ່ມອງກັນຕໍ່ ແລ້ວຖ້າມາເບິ່ງຜົນລັບມັນເນາະ ວ່າຈະເປັນຈັ່ງໃດ ຈະໄດ້ປາບໍ່ ທ່ານຜູ້ຊົມ. ເອົາເປັນວ່າຕອນນີ້ເຮົາໄປເບິ່ງວິທີການໄລ່ປາເນາະ ເພື່ອໃຫ້ມັນໄປຕາມແລວນ້ຳທີ່ເຮົາຕ້ອງການໃຫ້ມັນໄປເນາະ ແລ້ວກໍໄປຕິດມອງເຮົາທີ່ກາງໄວ້ລັດໜ້າ. ໂອເຄ ດຽວເຮົາໄປເບິ່ງເນາະ ວ່າອ່າວເພິ່ນໄລ່ປາແນວໃດ. ການໄລ່ປາກໍຄືເຮົາຈັບໄມ້ເນາະ ໄມ້ຈັກອັນໜຶ່ງຫຼືສອງອັນ ເຮົາກໍຟາດໄປຕາມນ້ຳເນາະ ເພື່ອໃຫ້ປາມັນແລ່ນໄປຕາມນ້ຳ. ຄ່ອຍໆໄລ່ໄປຈັ່ງຊັ້ນເນາະ. ຄືເກົ່າເນາະທ່ານຜູ້ຊົມ, ເອົາເປັນວ່າດຽວເຮົາໄປຖ້າເບິ່ງຜົນລັບກັນດີກວ່າເນາະ. ເອົາເປັນວ່າພໍສ່ຳນີ້ເນາະ, ຖ້າເບິ່ງຜົນລັບວ່າເຮົາຈະໄດ້ປາຫຼືບໍ່. ຫຼັງຈາກທີ່ວ່າເຮົາເພິ່ນໄດ້ໄລ່ປາມາໄລຍະໜຶ່ງເນາະ, ຮູ້ສຶກແປກໆນະຕອນນີ້ ເພາະວ່າມັນຮູ້ສຶກວ່າຄືບໍ່ມີປາເນາະ. ແລ້ວກະເຮົາເຫັນຫຼັກຖານບາງຢ່າງແດ່ເນາະ, ເປັນໄມ້ສຽບຕາມແຄມເນາະ, ລັກສະນະຄືມີຄົນມາໃສ່ມອງຢູ່ທີ່ນີ້. ກະເວົ້າໄດ້ວ່າເນາະ, ໄລຍະທີ່ວ່າເຮົາບໍ່ຢູ່ ຫຼື ຕອນເຮົາບໍ່ໄດ້ຢູ່ເນາະ, ອາດຈະມີຄົນມາລັກປາ, ອາດຈະໃຊ້ວິທີຊັອດ ຫຼືວ່າວິທີໃສ່ມອງເນາະ. ເພາະວ່າສວນ ຫຼືວ່ານາໂຕນີ້ມັນຂ້ອນຂ້າງຫ່າງຈາກບ້ານເຮົາພໍສົມຄວນເນາະ, ກໍເລີຍບໍ່ໄດ້ມີຄົນມາເຝົ້າເທື່ອ. ອາດຈະມີຄົນມາລັກກໍເປັນໄປໄດ້ ເພາະວ່າຈາກການທີ່ເບິ່ງລະ ເຮົາໃສ່ເບັດກໍບໍ່ໄດ້ ໄລ່ກໍບໍ່ຮູ້ສຶກວ່າມີປາ. ມັນອາດຈະເບິດແທ້ໆບໍ ຫຼືເຮົາຈະໄດ້ກິນແຈ່ວເນາະໃນມື້ນີ້. ໃສ່ເບິ່ງດູປານະ. ເອົານະ. ໂອ້ ຫຼັງຈາກທີ່ວ່າຢາມມອງ ໄດ້ໂຕດຽວ. ໂອ້ ປາຫຍັງເກາະ? ປາປາກ. ໄດ້ໂຕດຽວທ່ານຜູ້ຊົມ. ຖືວ່າຜິດພາດຫຼາຍເນາະ. ບໍ່ໄດ້ຜິດພາດຍ້ອນເຮົາເດ້ ປາມັນໜ້າຈະເລີ່ມໝົດລະ ຍ້ອນວ່າມີຄົນມາເອົາເນາະ ຄືວ່າແຫຼະ ຂີ້ລັກຫຼາຍ. ກໍເລີຍມີຄົນມາເອົາ. ເຫຼືອແຕ່ວ່າໜອງໃຫຍ່ໂຕນີ້ມັນຄ່ອນຂ້າງເລິກເນາະ ເຮົາບໍ່ສາມາດໃສ່ມອງໄດ້ ຕ້ອງໄດ້ຕຶກປາເອົາ. ແຕ່ກໍຄິດວ່າມັນໜ້າຈະເຫຼືອບໍ່ຫຼາຍລະ ຫຼືວ່າອາດຈະໝົດໄປລະ ຍ້ອນຄືເກົ່າ ຍ້ອນຄົນມາລັກ. ໂອເຄ ເອົາ ຖືວ່າເຮົາໄດ້ໂຕດຽວເນາະ ໂຕນີ້ເນາະ ເປັນປາປາກ. ດຽວເຮົາໄປໄວ້ກ່ອນ ໄປ. ໄດ້ປາດຸກໂຕໜຶ່ງເດີ. ຢູ່ແຈນັ້ນຍັງມີລັກຊ້ຳນີ້ ເຂົາສາກນະນີ້ ລັກໃສ່ຕາຝັ່ງ ມັນຕ້ອງໄປລັກມອງເນາະ. ລຸງເຮົາເປັນຄົນຄວ້າປາເນາະ. ລູໄປລູໄປ ສະຫຼຸບເບິດນີ້ປາຊ້ຳນີ້. ສະຫຼຸບແລ້ວໄດ້ປາສອງໂຕ. ກໍຊ້ຳມອງຂ້ອຍມາໃສ່ນີ້ກໍເບິດແລ້ວ. ສຸດລະ. ມັນເຖິງຂີ້ດິນໄປນານເທົ່ານັ້ນເດ້. ເອົາໂປຣເຟຊຊິໂນມາປານນີ້ກໍຍັງວ່າໄດ້ສອງໂຕ. ໄປໃສ່ລອດ. ດຽວເຮົາມາຕຽມປີ້ງປາເນາະ. ມັນແສບຕາ ມັນຄຸນຍົງຄືຍັງມາຕີໄລ່ຢຽບເອົາເພິ່ນ ຍັງບໍ່ໄດ້ຂຸດນຳ. ໂອ້ ໄຂ່. ທາງມຶງແປວມັນເຫັນເບິດ. ສຸດຍອດ. ແຕ່ບ່ອນທີ່ເປົ່າເຂົ້າໄປນີ້ ໝັ້ນໃຈ ເພື່ອໝັ້ນໃຈເດ້. ແຕ່ຖ້າບໍ່ເຫັນມັນລະ ເຮົາໄປເປົ່າຜູ້ໆ ຈົນມັນໄປ ເຮົາບໍ່ຮູ້ນຳ. ສຸດຍອດເລີຍ ມີໄຂ່ປາພ້ອມ. ໄປ ໄປຢາມແມ່ພັນ. ເຂົ້າໃກ້ຫຼາຍບໍ່ໄດ້ເນາະ. ຖືໄວ້ກໍໄດ້ ກໍຢືນໃສ່ພຸ້ນເອງ. ເອົາເປັນວ່າຖ້າໄປເບິ່ງຕອນມັນສຸກອີກເທື່ອໜຶ່ງ ນະ ຄ້າງໄວ້ລະ. ບໍ່ໄດ້ມອງ 3 ເຊັນມາເວີຍ. ມືຈົນຊາ ໜ້າມາເຢັນ. ເອົາແຮງຫວາ. ໂອ້ ເອົາໃສ່ກຶກໜຶ່ງກ່ອນ. ເຈົ້າຊື້ຢານີ້ວະນີ້? ບໍ່ແຫຼະ ຊື້ມາກໍຕ່າງຫາກເນາະ. ບອກໃຫ້ຊື້ຢາຄືວ່າໜ້ອຍ 5,000. ກຶກ ກຶກ ກຶກເລີຍ. ກຶກແກ້ໜາວ. ແກ້ໜາວ. ເຂົ້າໄດ້ເບຍໄປແມ່. ນີ້ ເກັບເຂົ້ານະ. ໂອ້ ມືຕົກ. ເດ້ ມັນມີແຕ່ນີ້ເດ້ ນີ້ ໄດ້ວ່ານີ້ກໍ ນີ້ປາ ໄດ້ສ່ຳນີ້. ໂອ້ ຂີ້ຫຼາຍ ປາ ບໍ່ມີ ປານີ້ເຂົາລັກເອົາເບິດ. ຊ່ວງນັ້ນກໍຍັງເຂົາວ່າມີ ພໍໄດ້ກິນໄດ້ຊ່ວງບໍ່ກ່ຽວເຂົ້າ. ລຸງລະພັນຄົນລູກເຈົ້າ ປາຖືກລັກເບິດ. ໂອ້ ມັນລົງໜອງພຸ້ນເນາະ. ເອົາຄືເບິດແລ້ວເຖາະ. ຄະນະຜູ້ສາວມາແຖວນີ້ກໍໝູ່ນີ້ປຸ້ຍແລ້ວນີ້. ໂອ້ ຊິເຂົາດອງກໍຈັດເຮັດຕູ້ເຮັດຖຽງຂ້າງແນ່ເນາະ. ບໍ່ໄດ້ເອົາເຕັນມາເນາະ. ເຕັນນ້ອຍ ເຕັນນອນປ່າເນາະ. ເຕັນ ດຽວ ເຂົາດອງກໍມັນຕ້ອງມີປາສະລ້ຽງ ອັນນີ້ບໍ່ມີເນາະ. ເອົາ ຊື້ປາມາເອົາ. ຊື້ມາກິນເອົາ. ຊື້ປາຄໍ່ ປານິນໄປ ແມ່ນບໍ່? ໂອ້ຍ ເປີດເພງ ໄປເປີດຫຍັງ ສຽງນົກ ໄປມາເດ້ ໄດ້ມາເດ້. ນີ້ ມາ ມາ ປືນມາ ມາ ປືນນີ້ ປືນລູກເສຍແລ້ວ. ເອົາ ສະຫຼຸບແລ້ວເນາະ ໃນມື້ນີ້ ກູບໍ່ຖືກກູເນາະ ມື້ນີ້ເນາະ. ດຽວເຮົາຊິໄດ້ຂໍຈົບຄລິບແລ້ວ ເຮົາຊິມາສະຫຼຸບໃຫ້ຟັງເນາະ. ມື້ນີ້ກໍຄືຈຸດປະສົງເຮົາກໍຄືຕັ້ງໃຈມາຫາປາເນາະ ຕັ້ງໃຈມາຫາປາ ແລ້ວກໍມາຂຸດໜູເນາະ. ໄປ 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 ລົງອັນນີ້ ມາຂຸດໜູ ແຕ່ວ່າ ໂອ້ ຢ່າວ່າແຊວ ມາຂຸດໜູ ແຕ່ວ່າປານີ້ເຮົາໃສ່ໄປແລ້ວເນາະ ໄດ້ສອງໂຕ ປາຖືກລັກໄປເບິດແລ້ວເນາະ ຍ້ອນວ່າເຮົາບໍ່ໄດ້ເຝົ້າຢູ່ຈຸດນີ້ ມັນໂຈນເນາະ ໂຈນມາລັກເອົາຈົນເບິດລະ. ບັດນີ້ມາເວົ້າເລື່ອງໜູບັດນີ້ ຄົນຊິຂຸດໜູເຮົາແບບເຫຼົ້າໝົດຕຸກໜຶ່ງລະ ຄືຊິບໍ່ໄດ້ລະ. ສະຫຼຸບກໍຄືໄດ້ກິນເຂົ້າກັບປາສອງໂຕ ແລ້ວກໍສົ້ມຜັກເນາະ ແລ້ວກໍແຈ່ວໝາກກອກ ເທົ່ານັ້ນເນາະທ່ານຜູ້ຊົມ. ມັນລ່າບໍ່ຖືກເນາະ ມື້ແລງມາລ່າໃໝ່ນັ້ນ. ປາກໍບໍ່ມີ ຈຶ່ງໄປພຸ້ນແລ້ວ. ເອົາ ໂອເຄ ທ່ານຜູ້ຊົມ ຂໍຈົບພຽງເທົ່ານີ້ເດີ ກັບການມາຫຼິ້ນຢູ່ນາແສນອຸດົມເນາະ. ບໍ່ໄດ້ຫຍັງກໍຊ່າງ ມື້ນີ້ກິນເຂົ້າອີ່ມແລ້ວ ກິນເຂົ້າກັບອັນແຈ່ວເນາະ. ແລ້ວກໍເຮົາມາສະຫຼຸບກັນກັບນ້ຳເສືອເນາະ ຈັກສອງສາມແກ້ວ ແລ້ວກໍເຫຼົ້າຕຸກໜຶ່ງໃຫ້ອາວເພິ່ນເນາະ. ເອົາ ໂອເຄ ຂໍລາໄປກ່ອນ ດຽວຍ່າງເຊ ຍ່າງເຊໃນຄລິບອີກ. ເອົາ ຂໍລາໄປກ່ອນນະທ່ານຜູ້ຊົມ ເຈີກັນຄລິບໜ້າ ບາຍບາຍ. ນີ້ເປັນການເອົາໜູຂອງໂປຣເຟສຊັນນໍເນາະ ຂອງອາຈານ ອາຈານຂຸດໜູເນາະ. ດຽວໄປເບິ່ງກັນເນາະ ເພິ່ນເຮັດຈັ່ງໃດ. ອັນນີ້ແມ່ນຮູມັນ ຄາດວ່າຈະອອກເນາະ ຮູນີ້. ນີ້ ອັນນີ້ແມ່ນ ນີ້ເພິ່ນກຳລັງຕຽມບັ້ງເນາະ ທາງນີ້ກໍຕຽມຫຍັງພຸ້ນນີ້. ອັນນີ້ເປັນຮູທີ່ວ່າເຮົາປ່ອຍເຂົ້າໄປ. ເອົາ ໄປຊອກອັດໄວ້ ດຽວລູກໄປຈົກຂີ້ຕົມເອົານີ້ ບ່ອນນ້ຳບໍ່ແຫ້ງໄວ້ ປະຕູໄວ້ນີ້. ຕອນນີ້ບໍ່ຮູ້ເນາະ ແບັດກ້ອງເຮົາກໍຊິເບິດແລ້ວ ດຽວເຮົາມາຕິດຕາມເບິ່ງເນາະວ່າ ບ່ອນນ້ຳບໍ່ແຫ້ງເອົາມາໂລດ. ສາດສະດາຈານໃນການຂຸດໜູຂອງເຮົາຊິໄດ້ຫຼືບໍ່ໄດ້ເນາະຕອນນີ້. ທ່ານຜູ້ຊົມ ກໍຖືວ່າໄດ້ຈົບຄລິບພຽງເທົ່ານີ້ເນາະ. ເຮົາກໍບໍ່ໄດ້ຄາດຄິດອີ່ຫຼີເນາະວ່າເຮົາຈະໄດ້ມາຂຸດໜູໃນມື້ນັ້ນເນາະທ່ານຜູ້ຊົມ. ແບັດເຕີຣີອໍດີ້ພາເລາະກໍໄດ້ໝົດລົງແດ່ເນາະ. ມີແຕ່ວ່າຄັນເຮົາມີໂອກາດໜ້າ ເຮົາມາເອົາໜູ ເຮົາຈະຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງເດີ. ເອົາເປັນວ່າລາໄປກ່ອນ ບາຍບາຍ.